ສະບາຍດີທຸກຄົນ. ມື້ນີ້ຊິມາພາທ່ານໄປຊົມການຕຽມຂອງ, ຕຽມຜັກ, ຕຽມຫຍັງຕ່າງໆ ໃຫ້ກັບຮ້ານອາຫານ. ຂໍບອກໄວ້ກ່ອນນະວ່າ ຮ້ານອາຫານແຕ່ລະບ່ອນແຕ່ລະທີ່ມັນກໍມີວິທີການແຕກຕ່າງກັນ ແລ້ວກໍແຕ່ລະຄົນກໍມີການຕັດບໍ່ເໝືອນກັນວ່າຊັ້ນຊະ ແລ້ວກໍການເກັບຂອງກໍຈະມີວິທີການແຕກຕ່າງກັນ. ຊຶ່ງທີ່ນີ້ການຕັດເບວເປເປີມັນຈະຕັດລັກສະນະແບບນີ້ ຊຶ່ງມັນຈະແຕກຕ່າງກັບຫຼາຍໆທີ່ທີ່ຕັດເປັນຫຼ່ຽມ ເປັນຊິ້ນໃຫຍ່ກວ່ານີ້ນະ. ແຕ່ທີ່ນີ້ເຂົາເຈົ້າເຄີຍປະຕິບັດກັນມາແບບນີ້ ແລ້ວກໍລູກຄ້າກໍຊິນແລ້ວວ່າ ເບວເປເປີຈະຕ້ອງຕັດ ຈະຕ້ອງກິນແບບນີ້ວ່າຊັ້ນຊະ. ແລະ ການຈັດເກັບທີ່ນີ້ຈະໃຊ້ຄອນເທນເນີແບບນີ້ ບໍ່ໄດ້ໃສ່ຖົງພລາສຕິກ ຈະເກັບເປັນບລັອກ ເປັນບລັອກ ເປັນບລັອກໄວ້ ແລ້ວກໍມັນກໍຈະສະດວກໃນເວລາໄປຫຍິບເອົາມາໃຊ້ສອຍ ແລ້ວກໍຮັກສາອຸນຫະພູມຄວາມຊື້ນໄດ້ດີກວ່າ. ພາຍຫຼັງຕັດແລ້ວ ແຕ່ລະຄົນຈະຕ້ອງລົງລາຍຊື່ໃສ່ກຳກັບວ່າຕັດວັນໃດວັນໃດ ຈະມີເລເບວບອກວ່າວັນໃດ ແລ້ວກໍໃສ່ລາຍຊື່ໄວ້ ດ້ວຍເຫດຜົນທີ່ວ່າ ໜຶ່ງ ເທື່ອວ່າຕັດໄປແລ້ວອາດມີຂອງເສຍ ຫຼືວ່າຕັດຜັກບໍ່ດີ ຫຼືວ່າມີຫຍັງຕ່າງໆ ເຮົາສາມາດຕວດສອບໄດ້ວ່າຜູ້ໃດເປັນຄົນທຳ ຜູ້ໃດເປັນຄົນຕັດ. ຍົກຕົວຢ່າງຄືເຂດຈັດເກັບ ກໍຈະເກັບໄວ້ແບບນີ້ໃນຫ້ອງວອກອິນເນາະ. ບັດທີນີ້ມາດູການຕັດຫອມ ຫອມຂຽວ ຫຼືວ່າຜັກບົ່ວບ້ານເຮົານັ້ນລະ. ຊຶ່ງສ່ວນຫຼາຍແລ້ວ ແຕ່ລະຮ້ານເຂົາເຈົ້າຈະຊື້ເອົາຂອງທີ່ມີຄຸນນະພາບ ທີ່ເຂົາເຈົ້າໄດ້ທຳຄວາມສະອາດມາປະມານໜຶ່ງແລ້ວ. ບາງຮ້ານເຂົາເຈົ້າກໍມາລ້າງອີກ ແລ້ວກໍສັ່ນຜຶ່ງປະໄວ້ ເພື່ອໃຫ້ມັນແຫ້ງ ແລ້ວກໍຈຶ່ງມາຕັດ. ແຕ່ທີ່ນີ້ກໍດູແລ້ວມັນກໍສະອາດດີຢູ່ ກໍເລີຍບໍ່ມີການລ້າງ ມີພຽງແຕ່ວ່າມາທຳຄວາມສະອາດ ເອົາໃບທີ່ມັນເກົ່າ ຫຼືວ່າມັນເປື້ອນອອກ ແລ້ວກໍຕັດເປັນຊິ້ນເປັນຊິ້ນໄວ້ໃສ່ຜັດໄທ ແລ້ວກໍເປັນປະເພດຜັດຜັກຕ່າງໆ. ຊຶ່ງກໍເຊັ່ນກັນນັ້ນແຫຼະ ມັນກໍແຕກຕ່າງກັນຂອງແຕ່ລະທີ່ ແຕ່ລວມໆແລ້ວຜັດໄທ ຫຼືວ່າຜັກຫອມຂຽວນີ້ ເຂົາເຈົ້າກໍຈະຕັດສອງຂະໜາດ ຂະໜາດພໍປະມານນີ້ກໍຈະຕ້ອງໄວ້ໃສ່ຜັດໄທ ຄືຢ່າງທີ່ກຳລັງຕັດຢູ່ນີ້ ເອົາໄວ້ໃສ່ຜັດໄທ. ແຕ່ຖ້າວ່າຕັດເປັນຊິ້ນເລັກໆແບບນັ້ນ ຝອຍໆນັ້ນ ກໍອາດຈະໄປໃສ່ພວກຍຳ ພວກລາບ ໂຮຍໃສ່ເຂົ້າຜັດຕ່າງໆ. ຈຶ່ງບອກວ່າມີສອງວິທີຕັດ ຫຼືວ່າຫຼາຍທີ່ອາດຈະມີແຕກຕ່າງກັນ ມີຫຼາຍວິທີ ຫຼາຍຂະໜາດແຕກຕ່າງກັນ. ແລະ ເຊັ່ນດຽວກັນແຫຼະ ເຂົາຕັດແລ້ວກໍເອົາໃສ່ຄອນເທນເນີເໝືອນກັນ ແລ້ວກໍເກັບໄວ້. ກໍເໝືອນກັນ ທຸກຜັກຫອມທຸກຊະນິດ ຄົນທີ່ທຳກໍຕ້ອງລົງນາມໄວ້ກັບເລເບວຂອງແຕ່ລະວັນນັ້ນຕິດໄວ້ ແລ້ວກໍຍົກເຂົ້າໄປໄວ້ວອກອິນເໝືອນກັນ. ສຳລັບວິທີການເກັບມ້ຽນນີ້ ທ່ານຫາກສົນໃຈຢາກເອົາໄປເປັນແບບຢ່າງກໍທຳໄດ້ນະ ເພາະວ່າການຈັດເກັບກໍສະດວກ ແລ້ວກໍເຮັດໃຫ້ຜັກເຮົາບໍ່ເສຍງ່າຍ. ຖ້າວ່າທ່ານຊື່ນຊອບຄລິບແບບນີ້ ກໍຂໍຄວາມກະລຸນາທຸກທ່ານໃຫ້ກຳລັງໃຈພວກເຮົາແດ່ເນາະ ດ້ວຍການກົດ Subscribe ກົດໄລ ຫຼື ກົດແຊ ຈະຂອບໃຈເປັນຢ່າງຍິ່ງ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.